ທີ່ປະສົມປະສານລະຫວ່າງເມືອງບູຮານແບບເກົ່າ ແລ້ວກະແບບສະໄໝໃໝ່ ຄືຈັ່ງເຮົາໄປມື້ວານນີ້ແມ່ນບໍ່? ເຮົາໄປມື້ວານນີ້ ໂອ້ ທັນສະໄໝແຮງ ເວີວັງ ອະລັງການ ທຸກຢ່າງກ້າວກະໂດດໄປໝົດເລີຍ. ແຕ່ທັງນີ້ທັງນັ້ນ ຄືເຂົາເຈົ້າຍັງຄົງຄວາມເປັນຈີນ ຄົງຄວາມເປັນເອກະລັກ ກໍຄືເນ່ຍ ເຮົານັ່ງ ມັນບໍ່ໄກຈາກກັນປານໃດດອກ ມັນຊົ່ວໂມງ ຊົ່ວໂມງເຄິ່ງ ຄືຊ່ຳວັງວຽງໄປຫຼວງພະບາງຫັ້ນແຫຼະ. ແຕ່ວ່າເຮົາຕ້ອງມີເວລາຢູ່ນີ້ປະມານ 3 ມື້ 3 ຄືນ. ຄືຈັ່ງທຣິບນີ້ເຮົາມານີ້ ເຮົາກະໃຊ້ເວລາຢູ່ 3 ມື້ 3 ຄືນ ເຮົາຢູ່ຊຽງໄຮ້ນີ້ ແຕ່ວ່າທັງໝົດທັງມວນເຮົາຢູ່ໃນຈີນຫັ້ນປະມານ 13 14 ມື້ ເຖິງຈະຮອດລາວ. ແຕ່ເຮົາຊິໄປຫຼາຍໆເມືອງຢູ່ ແຕ່ເມືອງຊຽງໄຮ້ນີ້ເປັນເມືອງແລກທີ່ຕ້ອງມາ ເພາະວ່າມັນເໝາະສຳລັບການເປັນເມືອງແລກຫັ້ນນະ. ມັນເດີນທາງສະດວກສະບາຍ ເຮົາສາມາດນັ່ງຍົນຈາກກຸງເທບມາລົງທີ່ຊຽງໄຮ້ເລີຍ. ມັນມີບິນຕົງ ແລ້ວກໍຄ່ອຍບິນໄປກວາງໂຈວ ໄປເຊິນເຈິ້ນ ໄປຊົງຊິງ ຄຸນໝິງ ອີ່ຫຍັງກໍຄ່ອຍວ່າກັນໄປ ແລ້ວກໍເຂົ້າລາວ. ສຸດທ້າຍ ເຂົາຊິເອົາໃຫ້ເບິ່ງ ວ້າ ນີ້ ຢູ່ນີ້ຄືມຸມສູງເນາະ. ຕົວນັ້ນເປັນຂົວທີ່ເຂົາເຈົ້າເອົາໄວ້ຍ່າງຊົມວິວຕອນແລງຕອນເຊົ້າ ຕອນນີ້ກໍໄດ້. ຕອນສວຍນີ້ບໍ່ຄ່ອຍມີຄົນຫຼາຍ ພໍດີມາເລາະຫຼິ້ນຊີ້ນະ. ບັນຍາກາດດີໆ ມື້ນີ້ບໍ່ມີແດດ ມີແຕ່ລົມ. ອາກາດຄຶ້ມໆໜ້ອຍໜຶ່ງ ຄືຝົນຊິຕົກຫັ້ນແຫຼະ ແຕ່ວ່າຄວາມຈິງມັນບໍ່ຕົກດອກ ມັນໜາວຊື່ໆ. ນີ້ໄງ ອຸ້ຍ ແມ່ນ້ຳຊີ ແມ່ນ້ຳຊີ. ຂໍ້ມູນເພີ່ມເຕີມໄປເສີດເບິ່ງໃນກູເກີນເດີ. ແຕ່ວ່າງາມ ຢາກໃຫ້ມາເຫັນ. ຄວາມຈິງແລ້ວຫັ້ນນະ ຕົວຈິງມັນງາມກວ່າໃນກ້ອງໃດ ເພາະວ່າເຮົາຊິໄດ້ເຫັນທຸກຊອກທຸກມຸມເລີຍ ແມ່ນບໍ່? ອັນນີ້ຄືແບບຟີລບູຮານແມ່ນບໍ່? ແຕ່ຫຼຽວໄປປຸບ ຕົງນັ້ນເປັນສະຖານີລົດໄຟ ແລ້ວກະຊິມີຄົນມາອະນາໄມຕະຫຼອດ ແລ້ວກະມີກ້ອງມາຖ່າຍ ກ້ອງຖ່າຍຮູບ ຕາກ້ອງເຂົາເຈົ້າກໍມາຖ່າຍຮູບ ນັ້ນນັ້ນນີ້ເຍອະແຍະ. ທາງນີ້ກະອີກຝັ່ງໜຶ່ງກໍຈະເປັນຖະໜົນຫົນທາງບໍ່ ບ້ານເຂົາເຈົ້າຈະເລີນແຮງ ກ້າວກະໂດດ ແບບ ບໍ່ຮູ້ແນວຊິເວົ້າ. ຕົກນີ້ເຮັດຈັ່ງໃດ? ໂອເຄ ໄປຖ່າຍຮູບກັນເດີ. ດຽວເອົາໃຫ້ເບິ່ງອີກມຸມໜຶ່ງ.